ເລື່ອງຄວາມພຽງພໍ. ມີຊາຍຄົນໜຶ່ງຊື່ທ້າວ ສຸລິຮັກ ອິດທະວົງ ອາໄສຢູ່ໃນບ້ານນ້ອຍໆ ຊຶ່ງຢູ່ຫ່າງໄກຈາກເມືອງໃຫຍ່. ເຂົາເຮັດນາທຳສວນເປັນອາຊີບ. ທຸກມື້ເຂົາຕື່ນແຕ່ເຊົ້າ ອອກໄປດູແລນາ ແລະ ສວນຜັກ. ຊີວິດຂອງເຂົາເບິ່ງງ່າຍໆ, ບໍ່ມີຄວາມຫວືຫວາ, ເຊື່ອຍເໝືອນຄົນໃນເມືອງ. ແຕ່ມື້ໜຶ່ງ ມີໜຸ່ມຄົນເມືອງຂັບລົດຜ່ານແລ້ວຫົວເຮົາະສຸລິຮັກວ່າ ຊີວິດເຈົ້າຊ່າງທຸກຍາກ, ເຮັດວຽກກັບດິນ ແລະ ເຂົ້າ, ບໍ່ເຫັນວ່າມີຫຍັງໜ້າມີຄວາມສຸກເລີຍ. ສຸລິຮັກຍິ້ມນ້ອຍໆ ແລະ ຕອບກັບວ່າ ແມ່ນວ່າຂ້ອຍບໍ່ມີລົດຫຼູ ຫຼື ເງິນທອງຫຼາຍ, ແຕ່ທຸກມື້ຂ້ອຍໄດ້ກິນເຂົ້າຈາກນາຂອງຕົນເອງ, ມີເງິນຈ່າຍຈາກການຂາຍຜັກໃນສວນຂ້ອຍເອງ, ໄດ້ເຫັນລູກຫົວເຮົາະຢູ່ໃນບ້ານ, ຂ້ອຍໄດ້ຮູ້ສຶກອົບອຸ່ນກັບຄອບຄົວຂ້ອຍ. ແລະ ເຈົ້າເດ ມີຄວາມສຸກພໍແລ້ວທີ່ມາຫັກເລາະ ຢອກເລີຍຄົນອື່ນແບບນີ້. ສິ່ງທີ່ຂ້ອຍມີ ແລະ ສິ່ງທີ່ຂ້ອຍເປັນນັ້ນ ແມ່ນຄວາມສຸກທີ່ຂ້ອຍຫາໄດ້ເອງ ແລະ ພູມໃຈແລ້ວ. ໜຸ່ມຄົນເມືອງຟັງແລ້ວນິ່ງໄປ, ເພາະທ່ານເອງກໍມີເງິນມີຂອງ ແຕ່ບໍ່ຄ່ອຍມີເວລາໃຫ້ຄອບຄົວ ແລະ ບາງຄັ້ງກໍຮູ້ສຶກໂດດດ່ຽວ. ຂໍ້ຄິດສອນໃຈ, ຄວາມສຸກບໍ່ໄດ້ຢູ່ທີ່ຄວາມຮັ່ງມີ, ແຕ່ຢູ່ທີ່ຄວາມພຽງພໍ ແລະ ການຮູ້ຈັກຊື່ນຊົມສິ່ງທີ່ຕົນມີ.